ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ພິທີຖະແຫຼງຂ່າວກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ແລະ ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ເປີດສັບປະດາຮູບເງົາ ສະເຫຼີມສະຫຼອງ 65 ປີ ສາຍພົວພັນການທູດລາວ-ຈີນ. ຮອງປະທານສູນກາງແນວລາວສ້າງຊາດ ຕ້ອນຮັບຮອງລັດຖະມົນຕີກະຊວງການຕ່າງປະເທດອິນໂດເນເຊຍ. ເນື້ອໃນລາຍລະອຽດຈະເປັນຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມ. ບັນດາທ່ານສື່ມວນຊົນ, ພໍ່ແມ່ພີ່ນ້ອງຮ່ວມຊາດທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ, ມື້ນີ້ພວກຂ້າພະເຈົ້າຕາງໜ້າໃຫ້ແກ່ອະນຸກຳມະການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ກະດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ປີ 2026 ນີ້ ເຊິ່ງເປັນປີທີ່ມີຄວາມໝາຍສຳຄັນທາງປະຫວັດສາດ, ເຊິ່ງພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ຕະຫຼອດໄລຍະຜ່ານມາ ແມ່ນພວກເຮົາໄດ້ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກທີ່ຜ່ານມາ. ຫຼັງຈາກນັ້ນແມ່ນພວກເຮົາກໍໄດ້ດຳເນີນກອງປະຊຸມປະຖົມມະລຶກສະພາແຫ່ງຊາດໄດ້ສຳເລັດ. ອັນນີ້ລ້ວນແລ້ວແຕ່ເປັນເຫດການປະຫວັດສາດ. ພ້ອມກັນນີ້ກອງປະຊຸມລັດຖະບານກໍໄດ້ຈັດຕັ້ງປະຕິບັດຢ່າງເປັນຂະບວນການຟົດຟື້ນ. ຮອດມື້ນີ້ແມ່ນຄະນະກຳມະການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ມີການຫ້າຫາກະກຽມ ເພື່ອຈະໄດ້ຂຶ້ນມາຖະແຫຼງຂ່າວ ແຈ້ງໃຫ້ບັນດາສື່ມວນຊົນລາວ, ບັນດາເພື່ອນມິດຍຸດທະສາດ, ບັນດາເພື່ອນມິດສາກົນໄດ້ຮັບຮູ້ວ່າ ພວກເຮົາກໍໄດ້ຫ້າຫາກະກຽມ ແລະ ຈະໄດ້ດຳເນີນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໃນລະຫວ່າງວັນທີ 28 29 ເມສາ 2026 ນີ້. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຄັ້ງທີ 12 ນີ້ ເຊິ່ງເປັນບາດກ້າວບຸດທະລຸອັນໜຶ່ງ, ເປັນການເປີດກວ້າງຄວາມສາມັກຄີອັນທີ່ສຳຄັນໃຫ້ແກ່ພໍ່ແມ່ປະຊາຊົນລາວບັນດາເຜົ່າ, ແມ່ນການກຳນົດວິໄສທັດ ເພື່ອຮັດແໜ້ນຄວາມສາມັກຄີປອງດອງຂອງທຸກຊັ້ນຄົນ, ທຸກຊົນເຜົ່າ, ສາສະໜາ, ພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ທີ່ໃຫ້ການເປັນກຳລັງແຮງສັງລວມໃນການພັດທະນາປະເທດຊາດຕະຫຼອດໄລຍະຜ່ານມາ. ພ້ອມກັນນີ້ແມ່ນພວກເຮົາກໍໄດ້ຫ້າຫາກະກຽມ ເຊິ່ງໄດ້ປະກອບມີຢູ່ໃນຫົກອະນຸກຳມະການ. ມາຮອດປັດຈຸບັນນີ້ ບັນດາອະນຸກຳມະການດັ່ງກ່າວກໍໄດ້ກຽມພ້ອມ, ໂດຍສະເພາະກໍແມ່ນດ້ານບຸກຄະລາກອນ ແລະ ກໍກົດລະບຽບຂອງແນວລາວສ້າງຊາດ, ບັນດາເນື້ອໃນປິ່ນອ້ອມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຂອງພວກເຮົາ. ພ້ອມກັນນີ້ ຄາດຄະເນວ່າພວກເຮົາຈະໄດ້ມີຜູ້ທີ່ເຂົ້າຮ່ວມກອງປະຊຸມເທື່ອນີ້ ແມ່ນປະມານ 600 ກວ່າທ່ານ ຢູ່ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ພວກເຮົາກໍຈະໄດ້ຕີລາຄາຄືນ ກໍຈະຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດໃນຄັ້ງທີ 11 ຜ່ານມາ. ພ້ອມກັນນີ້ ພວກເຮົາຈະໄດ້ວາງຄາດໝາຍໃນການຈັດຕັ້ງປະຕິບັດ 5 ປີຕໍ່ໜ້າ ເພື່ອເຮັດໃຫ້ພວກເຮົາໄດ້ສົມທຸກສະຕິກຳລັງແຮງ ເພື່ອໄດ້ສືບຕໍ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິດັ່ງກ່າວໃຫ້ປາກົດຜົນເປັນຈິງ. ມື້ນີ້ຄະນະຮັບຜິດຊອບກອງປະຊຸມ ພວກເຮົາຈຶ່ງໄດ້ຂຶ້ນມາຖະແຫຼງຂ່າວໃຫ້ສື່ມວນຊົນໄດ້ຮັບຊາບ, ໃຫ້ປະຊາຊົນບັນດາເຜົ່າ, ພໍ່ແມ່ພີ່ນ້ອງຮ່ວມຊາດ, ພະນັກງານທະຫານຕຳຫຼວດໃນຂອບເຂດທົ່ວປະເທດໄດ້ຮັບຮູ້. ພ້ອມກັນນີ້ກໍແມ່ນໄດ້ແຈ້ງໃຫ້ເພື່ອນມິດຍຸດທະສາດ, ເພື່ອນມິດສາກົນໄດ້ຮັບຮູ້ຢ່າງເປັນທາງການວ່າ ພວກເຮົາຈະໄດ້ດຳເນີນກອງປະຊຸມຕາມທີ່ໄດ້ກ່າວມາຂ້າງເທິງນັ້ນ. ຕໍ່ກັບກອງປະຊຸມແນວລາວສ້າງຊາດເທື່ອນີ້ ແມ່ນເຊິ່ງເປັນການເປີດກວ້າງ ແລະ ກໍເປັນການບຸດທະລຸ ເຮັດໃຫ້ວຽກງານແນວລາວສ້າງຊາດ ກໍຄືວຽກງານເຕົ້າໂຮມຄວາມສາມັກຄີ ກາຍເປັນທີ່ມີຄຸນນະພາບໃນອະນາຄົດນີ້. ສະນັ້ນ ກອງປະຊຸມທີ່ມີຄວາມໝາຍສຳຄັນນີ້ ຈຶ່ງໄດ້ຮຽກຮ້ອງໃຫ້ພໍ່ແມ່ພີ່ນ້ອງຮ່ວມຊາດທັງເບິດ ຈົ່ງໄດ້ພ້ອມກັນໃຫ້ການສະໜັບສະໜູນ, ຮ່ວມໄມ້ຮ່ວມມື, ໂດຍສະເພາະແມ່ນສ້າງຂະບວນການຕ່າງໆ ທີ່ໄດ້ແກ້ໄຂບັນຫາປາກົດການຫຍໍ້ທໍ້ຢູ່ໃນສັງຄົມ, ຮັກສາຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໃນຊ່ວງໄລຍະທີ່ພວກເຮົາໄດ້ດຳເນີນກອງປະຊຸມນີ້. ພ້ອມກັນນີ້ກໍແມ່ນຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ພີ່ນ້ອງທັງເບິດໃນຂອບເຂດທົ່ວປະເທດ ວ່າໄດ້ໃຫ້ການສະໜັບສະໜູນ ແລະກະຜູ້ທີ່ມີເງື່ອນໄຂເປົ້າໝາຍທີ່ໄດ້ສາມາດເຊີນເຂົ້າຮ່ວມກອງປະຊຸມຢ່າງເປີດກວ້າງໃນທຸກເພດໄວ, ທຸກຊັ້ນຄົນ, ທຸກເຜົ່າ ຕາມທີ່ກຳນົດໄວ້ຢູ່ໃນລະບຽບຂອງກອງປະຊຸມໃຫຍ່ໃນເທື່ອນີ້ ເພື່ອເຮັດໃຫ້ພວກເຮົາເສີມຂະຫຍາຍມູນເຊື້ອສາມັກຄີ, ສ້າງຜົນງານອັນລ້ຳຄ່າໃຫ້ແກ່ກອງປະຊຸມໃນເທື່ອນີ້. ຂໍໃຫ້ພວກເຮົາទាំងຮ່ວມແຮງຮ່ວມໃຈປະກອບສ່ວນ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງຂຶ້ນເລື້ອຍໆ. ໂອກາດທີ່ມີຄວາມໝາຍສຳຄັນນີ້ ແລະ ຂໍຖືໂອກາດນີ້ອວຍພອນໄຊອັນປະເສີດ ໄປຍັງການນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ພີ່ນ້ອງຮ່ວມຊາດທັງເບິດ ຈົ່ງມີສຸຂະພາບເຂັ້ມແຂງ ເພື່ອສະໜັບສະໜູນໃຫ້ແກ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຂອງພວກເຮົາ ໃຫ້ໄດ້ບັນລຸຈຸດປະສົງຕາມລະດັບຄາດໝາຍ. ຂໍຂອບໃຈ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກປຶດໜຶ່ງ, ຈັກໜ້ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດ ຄັ້ງທີ 12 ຢ່າງສຸດໃຈ. ແນວລາວສ້າງຊາດ, ສັນຍະລັກແຫ່ງມະຫາສາມັກຄີປວງຊົນລາວທັງຊາດ ທີ່ເປັນປຶກແຜ່ນແໜ້ນໜາ, ເປັນກຳລັງແຮງອັນມະຫາສານໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕະຫຼອດໄລຍະຜ່ານມາ, ແນວລາວສ້າງຊາດໄດ້ຕັ້ງໜ້າປະຕິບັດພາລະບົດບາດເປັນຂົວຕໍ່ທີ່ໜັກແໜ້ນລະຫວ່າງພັກ, ລັດ ກັບປະຊາຊົນ, ສ້າງຄວາມເປັນເອກະພາບໃນທົ່ວສັງຄົມ. ກອງປະຊຸມໃຫຍ່ຄັ້ງທີ 12 ນີ້ ແມ່ນເຫດການການເມືອງທີ່ສຳຄັນຍິ່ງ ເພື່ອສືບຕໍ່ເສີມຂະຫຍາຍມູນເຊື້ອສາມັກຄີ, ປັບປຸງກົງຈັກການຈັດຕັ້ງໃຫ້ເຂັ້ມແຂງ ແລະ ກ້າວໄປສູ່ຍຸກສະໄໝໃໝ່. ພົບກັນໃນວັນທີ 28 ຫາ 29 ເມສາ 2026 ນີ້. ນ້ຳໃຈກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດ ຄັ້ງທີ 12 ໝັ້ນຍືນ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມ ເປີດສັບປະດາຮູບເງົາ ສະເຫຼີມສະຫຼອງ 65 ປີ ສາຍພົວພັນການທູດລາວ-ຈີນ. ໃນອາທິດທີ່ຜ່ານມາ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ຮ່ວມກັບສະຖານເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ວິທະຍຸໂທລະພາບສູນກາງຈີນ CMG ໄດ້ຮ່ວມຈັດພິທີເປີດງານສັບປະດາຮູບເງົາຈີນ ແລະ ເທດສະການຮູບເງົາລາວ-ຈີນ ຂຶ້ນຢ່າງຍິ່ງໃຫຍ່ ທີ່ນະຄອນຫຼວງວຽງຈັນ ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 65 ປີ ຂອງສາຍພົວພັນທາງການທູດລາວ-ຈີນ ແລະ ຄົບຮອບ 10 ປີຂອງການຈັດຕັ້ງງານເທດສະການດັ່ງກ່າວ, ໂດຍເປັນກຽດເຂົ້າຮ່ວມຂອງທ່ານສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານນາງ ຟາງ ຮົງເອກ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາທ່ານການນຳຂັ້ນສູງຈາກພາກສ່ວນຕ່າງໆເຂົ້າຮ່ວມ. ໃນງານມີການນຳສະເໜີຮູບເງົາຈີນເຈັດເລື່ອງ ພາກພາສາລາວ, ໂດຍເລີ່ມສາຍເລື່ອງ ຂ້ອຍກັບບ້ານເກີດຂອງຂ້ອຍ ຊຶ່ງໄດ້ສະທ້ອນວິຖີຊີວິດ ແລະ ຄຸນຄ່າສັງຄົມ. ຮູບເງົາທັງເຈັດເລື່ອງຈະສືບຕໍ່ນຳໄປສາຍຢູ່ຫຼາຍແຂວງທົ່ວປະເທດ ເພື່ອເປີດໂອກາດໃຫ້ປະຊາຊົນໄດ້ເຂົ້າຮັບຊົມຢ່າງກວ້າງຂວາງ, ເປັນການເຜີຍແຜ່ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມລະຫວ່າງລາວ-ຈີນໃຫ້ແໜ້ນແຟ້ນ ແລະ ຍືນຍົງຕະຫຼອດໄປ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມ ທ່ານຮອງປະທານສູນກາງແນວລາວສ້າງຊາດ ຕ້ອນຮັບທ່ານຮອງລັດຖະມົນຕີກະຊວງການຕ່າງປະເທດອິນໂດເນເຊຍ. ທ່ານ ລາວເປົາຊົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ມູຮຳມັດ ອານິດ ມັດຕາ ຮອງລັດຖະມົນຕີກະຊວງການຕ່າງປະເທດອິນໂດເນເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນອາທິດທີ່ຜ່ານມາ. ໃນໂອກາດນີ້, ທ່ານ ລາວເປົາຊົງ ນະວົງໄຊ ໄດ້ສະແດງຄວາມຍິນດີຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ຄະນະທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ຊຶ່ງເປັນການປະກອບສ່ວນສຳຄັນເຂົ້າໃນການຮັດແໜ້ນການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນໂດເນເຊຍ ໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ, ໂດຍສະເພາະແມ່ນການຮ່ວມມືພົວພັນລະຫວ່າງສອງປະເທດ ເປັນຕົ້ນ ແມ່ນການສ້າງຄວາມເຂົ້າອົກເຂົ້າໃຈລະຫວ່າງຊຸມຊົນຢູ່ບັນດາປະເທດອາຊຽນ ທາງດ້ານຄວາມເຊື່ອຖືສາສະໜາ ແລະ ວັດທະນະທຳທີ່ເປັນເອກະລັກແຕກຕ່າງກັນ, ແຕ່ສາມາດຢູ່ຮ່ວມກັນໄດ້ດ້ວຍຄວາມພາກພູມໃຈ. ໃນນີ້ເພື່ອເປັນການຜັນຂະຫຍາຍເສົາຄ້ຳວັດທະນະທຳອາຊຽນ ແລະ ໃຫ້ມີການແລກປ່ຽນການຢ້ຽມຢາມຊຶ່ງກັນ ແລະ ກັນ ຂອງຄະນະຜູ້ແທນຂັ້ນສູງຢ່າງເປັນປົກກະຕິ, ລວມທັງການສະໜັບສະໜູນຊ່ວຍເຫຼືອຊຶ່ງກັນ ແລະ ກັນ. ພ້ອມນີ້, ທ່ານ ມູຮຳມັດ ອານິດ ມັດຕາ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ສະໜິດສະໜົມໃນຄັ້ງນີ້ ແລະ ຕີລາຄາສູງຕໍ່ການພົວພັນຮ່ວມມືທີ່ດີລະຫວ່າງອິນໂດເນເຊຍ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຜ່ານມາ. ພ້ອມນີ້ໄດ້ລາຍງານໂດຍຫຍໍ້ກ່ຽວກັບຈຸດປະສົງຂອງການເດີນທາງມາຢ້ຽມຢາມ ແລະ ການເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃຫ້ທ່ານຮອງປະທານສູນກາງແນວລາວສ້າງຊາດໄດ້ຮັບຊາບຕື່ມອີກ. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້, ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດຍັງມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ, ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.